ສະບາຍດີ ສະບາຍດີ ມາເດີ ຜູ້ໃດຢາກກິນແກງໜໍ່ໄມ້. ກ່ອນອື່ນໝົດກໍເອົາເຂົ້າໜຽວ 70 ກຣາມມາແຊ່ນ້ຳໄວ້ປະມານ 30 ນາທີ ແລ້ວກໍເອົາຜັກທຽມ, ໝາກເຜັດ, ຜັກບົ່ວມາຕຳ, ສ່ວນປະລິມານກໍຂຶ້ນຕາມນີ້ເລີຍເດີ. ຕຳພໍປະມານໃຫ້ສ່ຳນີ້ກໍໄດ້ແລ້ວ, ບໍ່ຕ້ອງຕຳໃຫ້ມັນແຫຼກຫຼາຍກໍໄດ້. ຂ້ອຍໃສ່ນ້ຳໃບຍານາງສອງຖົງ, ຖົງໜຶ່ງກໍ 16 ອອນຊ໌, ສອງຖົງກໍ 36 ອອນຊ໌. ແລ້ວກໍເອົາກະທຽມ, ໝາກເຜັດ, ຜັກບົ່ວທີ່ເຮົາຕຳໄວ້ລົງໄປ, ຕາມດ້ວຍປາແດກ, ຜົງຊຸບໄກ່ ແລ້ວກະເກືອ. ຂ້ອຍໃສ່ໜໍ່ຕອນນີ້ເດີ, ກອບໆ ແຊບດີ. ຂ້ອຍທຸບເອົາເນາະ ຫຼືວ່າຊິຊອຍເອົາກໍໄດ້ເດີ ແຕ່ວ່າຂ້ອຍມັກທຸບ ແລ້ວກໍຕັດໃຫ້ມັນພໍດີຄຳຫັ້ນແຫຼະເນາະ ແລ້ວກໍເອົາລົງໝໍ້ ປະໃຫ້ນ້ຳມັນຟົດ. ເອົາເຂົ້າໜຽວທີ່ເຮົາແຊ່ໄວ້ມາບົດກັບນ້ຳເຄິ່ງຖ້ວຍ. ຂ້ອຍໃສ່ແຕ່ໝາກບວບມື້ນີ້ ບໍ່ໄດ້ຊື້ໝາກອຶມາໃສ່ນຳ ແຕ່ກະຢ່າໃສ່ທີ່ເຮົາມີນີ້ແຫຼະເນາະ. ພໍໝໍ້ຟົດແລ້ວກະເອົາເຂົ້າເບືອເຮົາລົງ. ພະຍາຍາມຄົນເດີ ເພື່ອບໍ່ໃຫ້ເຂົ້າເບືອມັນຕິດກົ້ນໝໍ້. ມື້ນີ້ໄດ້ເຮັດມາສອງຢ່າງ. ມາສຸດທ້າຍແລ້ວເອົາຜັກຂະແຍງເຮົາລົງ ແລ້ວກະປິດໝໍ້ ເປັນອັນວ່າລຽບຮ້ອຍ. ແລ້ວໆ ມາເດີ ມາເດີ.